ຕາມເບິ່ງພ້ອມກັນ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 7 ກໍລະກົດ 2026 ນີ້ ໂດຍການເຂົ້າຮ່ວມຂອງທ່ານ ພູທອນ ແກ້ວດວງມະນີ ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ, ທ່ານນາງ ສີດາ ບຸນມາ ຮອງເລຂາຄະນະບໍລິຫານງານພັກເມືອງໄຊທານີ, ພ້ອມດ້ວຍບັນດາຄູອາຈານ ແລະ ກໍນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ສອນສະຫວັນ ມະນີວົງ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານບົດສະຫຼຸບການຕີລາຄາສະພາບການຈັດຕັ້ງປະຕິບັດແຜນການຮຽນການສອນທິດສະດີການເມືອງຂັ້ນຕົ້ນຮຸ່ນທີ 15 ໄດ້ຍົກໃຫ້ເຫັນເຖິງຜົນສຳເລັດ, ບັນດາຂໍ້ຄົງຄ້າງ ຕະຫຼອດໃນໄລຍະການດຳເນີນການຮຽນການສອນໃນໄລຍະທີ່ຜ່ານມາ, ໂດຍໄດ້ປະຕິບັດຕາມຫຼັກສູດທິດສະດີການເມືອງຂັ້ນຕົ້ນ ທີ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດວາງອອກ, ເຊິ່ງມີຫ້າກຸ່ມວິຊາ ປະກອບດ້ວຍ 11 ວິຊາ ແລະ ມີ 61 ບົດ, ເທົ່າກັບ 420 ຊົ່ວໂມງ. ພິເສດໂຮງຮຽນໄດ້ເພີ່ມພາກແນວທາງຂອງພັກ ແລະ ວຽກງານຈຸດສຸມຂອງນະຄອນຫຼວງວຽງຈັນເປັນພາກໜຶ່ງ, ລວມມີ 12 ວິຊາ, ເຊິ່ງໃນນີ້ອາຈານຂຶ້ນຫ້ອງບັນຍາຍທັງໝົດແມ່ນມີ 79 ເທື່ອ, ຈຳນວນ 250 ຊົ່ວໂມງ ຫຼື ເທົ່າກັບ 69.28 ສ່ວນຮ້ອຍ, ສຳມະນາ 36 ຊົ່ວໂມງ, ລາຍງານເພີ່ມ 16 ຊົ່ວໂມງ, ແກ້ຂໍ້ຂ້ອງໃຈ 48 ຊົ່ວໂມງ, ສອບເສັງຂຽນ 12 ຊົ່ວໂມງ ແລະ ສອບເສັງຮູບແບບສຳພາດ 24 ຊົ່ວໂມງ, ທັດສະນະສຶກສາ 7 ຊົ່ວໂມງ ແລະ ຂຽນບົດປ້ອງກັນບົດຈົບຂັ້ນແມ່ນ 27 ຊົ່ວໂມງ, ລວມທັງໝົດແມ່ນ 420 ຊົ່ວໂມງ ຫຼື ເທົ່າກັບ 100 ສ່ວນຮ້ອຍ. ສຳລັບໃນໂອກາດດຽວກັນກໍໄດ້ມີການມອບເປັນໃບຍ້ອງຍໍໃຫ້ກັບຄູອາຈານສອນດີສອນເກັ່ງ, ໃບຍ້ອງຍໍໃຫ້ແກ່ນັກສຶກສາຮຽນເກັ່ງມີວິໄນດີປະເພດ 1 ປະເພດ 2 ແລະ ມອບເປັນໃບຢັ້ງຢືນຈົບທິດສະດີການເມືອງຂັ້ນຕົ້ນຮຸ່ນທີ 15 ອີກດ້ວຍ. ແລະ ໃນຕອນທ້າຍຂອງພິທີດັ່ງກ່າວຍັງໄດ້ຮັບຟັງການໂອ້ລົມຈາກທ່ານ ພູທອນ ແກ້ວດວງມະນີ, ເຊິ່ງທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດານັກສຶກສາທີ່ສຳເລັດໃນການຮຽນທິດສະດີການເມືອງຂັ້ນຕົ້ນຊຸດນີ້, ເພື່ອເປັນທິດໃນການນຳເອົາໄປເປັນບົດຮຽນໝູນໃຊ້ໃນພຶດຕິກຳຕົວຈິງ, ພ້ອມທັງໄດ້ເນັ້ນໜັກໃຫ້ສືບຕໍ່ດັ່ງນີ້: ບັນດາສະຫາຍຕ້ອງຮູ້ໝູນໃຊ້ສິ່ງທີ່ໄດ້ຮຽນຮູ້ມາຢ່າງປະດິດສ້າງ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນໜ້າທີ່ວຽກງານຂອງຕົນໃຫ້ປາກົດຜົນເປັນຈິງ. ບັນດາສະຫາຍຈົ່ງນຳເອົາຄວາມຮູ້ທີ່ໄດ້ຮຽນມາໄປກວດສອບຢູ່ໃນພຶດຕິກຳຕົວຈິງໃນການປະຕິບັດໜ້າທີ່ວຽກງານ, ຈຶ່ງຈະຊ່ວຍໃຫ້ພວກສະຫາຍເຫັນແຈ້ງວ່າອັນໃດຖືກ, ອັນໃດສອດຄ່ອງ, ອັນໃດເໝາະສົມ, ບໍ່ສອດຄ່ອງ ຫຼື ເດັດດ່ຽວປົກປ້ອງສິ່ງທີ່ຖືກຕ້ອງ. ພ້ອມກັນນັ້ນກໍຕັດສິນໃຈດັດແປງ, ປັບປຸງ, ແກ້ໄຂອັນທີ່ບໍ່ຖືກຕ້ອງຢ່າງທັນການ. ຈົ່ງສືບຕໍ່ກໍ່ສ້າງພັດທະນາຕົນເອງ, ຕັ້ງໜ້າຝຶກຝົນຫຼໍ່ຫຼອມໃນຂະບວນການວຽກງານຕົວຈິງໃຫ້ຫຼາຍຂຶ້ນ, ມີຄວາມຮັບຜິດຊອບຕໍ່ຕົນເອງຫຼາຍກວ່າເກົ່າ, ສຸມໃສ່ວຽກງານສ້າງຕັ້ງຕາແສງຢູ່ແຕ່ລະເມືອງ ແລະ ກະກຽມປະກາດສ້າງຕັ້ງຕາແສງສະເພາະຢູ່ທີ່ເມືອງໄຊທານີ, ມີແຜນການສ້າງຕັ້ງຫ້າຕາແສງດ້ວຍກັນ. ບັນດາສະຫາຍທີ່ຮຽນຈົບໃນຄັ້ງນີ້ ກໍອາດຈະໄດ້ເຮັດວຽກປະກອບສ່ວນເຂົ້າໃນການສ້າງຕັ້ງຕາແສງ ຫຼື ອາດຈະໄດ້ໄປເຮັດວຽກປະກອບສ່ວນຊ່ວຍປະຈຳຢູ່ຕາແສງ, ນຳເອົາບົດຮຽນທີ່ໄດ້ຮຽນມາເພື່ອໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານໃຫ້ເກີດຜົນເປັນຈິງ, ທັງເປັນການປະກອບສ່ວນໃນການພັດທະນາເມືອງໄຊທານີໃຫ້ມີໂສມໜ້າອັນໃໝ່ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານຂອງຕົນໃຫ້ປາກົດຜົນເປັນຈິງນັ້ນເອງ.